ຂະນ້ອງສັ່ນເນາະ ລາຍຕາ ຕ້ອງຢູ່ພະແນກຕ່ຳທັງລຸ່ມ ຊ່ວງນີ້ພີ່ນ້ອງເອີຍ. ມຸງຢູ່ເດີພີ່ນ້ອງເອີຍ ມື້ນີ້ເນາະ ເຮືອນຂອງນ້ອງນ້ຳຫວານເພິ່ນເນາະ ດຳເນີນການຕໍ່ແລ້ວເນາະ ປາດມືເດີ. 7 ແມັດກວ່າ ເກືອບ 8 ແມັດພີ່ນ້ອງເອີຍ ຄວາມຍາວເນາະ. ສາມຄົນຄືນັ່ງຢູ່ເນາະ ທາງນັ້ນເນາະ ມັນລົມແຮງເດ້. ເນາະ ແມ່ວາດສະໜາກັບອ້າຍແດງພີ່ນ້ອງເອີຍເນາະ ເພິ່ນຢູ່ພຸ້ນແຫຼະ ທາງຝັ່ງຕ່າງປະເທດເນາະ ເພິ່ນກໍເປັນຄົນລາວເຮົານີ້ແຫຼະພີ່ນ້ອງເອີຍ. ເພິ່ນເຫັນທາງນ້ອງນ້ຳຫວານກັບແມ່ ເຮືອນຍັງບໍ່ໄປໃສຈັກເທື່ອວ່າຊັ້ນເນາະ ເພິ່ນກໍເລີຍຍື່ນມືມາຊ່ວຍອີກແຮງໜຶ່ງພີ່ນ້ອງເອີຍເນາະ ມື້ນີ້ເນາະ ໃຫ້ທາງຕູ້ພໍ່ນັບເບິ່ງເດີເນາະ 5 ລ້ານກີບເດີພໍ່ເດີເນາະ. ຂອບໃຈ ຂອບໃຈ. ນັບເບິ່ງ. ເນາະ ຕັດພາບມາທາງພີ້ເດີ ບາດນີ້ພີ່ນ້ອງເອີຍ ຫຼັງຈາກກັບລົງມາແຕ່ເຊໂປນມື້ວານເນາະ ກະຫຍັບຍ້າຍຊ້າຍສອຍ ຫັນໜ້າຫັນຕາເຂົ້າມາທາງພີ້ ບາດທີນີ້ພີ່ນ້ອງເອີຍເນາະ ຊ່າງເພິ່ນໂທບອກແຕ່ໄກຂັນກົກພຸ້ນພີ່ນ້ອງເອີຍ ເພິ່ນວ່າອີ່ຫຍັງ ອັນຮອງເຫຼັກຕະປູເບິດວ່າຊັ້ນເນາະ. ມາໄວໆນີ້ເດີ ລາວວ່າເນາະ ແຕ່ວ່າຕອນນີ້ກໍທ່ຽງພໍດີພີ່ນ້ອງເອີຍ ໂອ້ຍ ເພື່ອໄປພຸ້ນໄປພີ້ ລົດມາຈົນຊິຄ່ຳ ອັນນີ້ກໍໄດ້ເນາະ. ເອົ້າ ມື້ນີ້ກໍທາງຊ່າງເພິ່ນມາດຳເນີນການຮຽບຮ້ອຍແລ້ວ ອັນນີ້ພີ່ນ້ອງ ເຈົ້າ ຮົ່ມເຢັນແລ້ວບາດນີ້ເນາະ. ໂອ້ຍ ຊ່າງຈົນນອນປະເບິດແລ້ວເນາະ. ມາເດີ ມາເດີ ຊິຈ່າຍຄ່າຊ່າງໃຫ້ເລີຍມື້ນີ້ໄດ໋. ໂຕ ພີ່ນ້ອງເນາະ ເອົາເນາະ ຊ່າງເພິ່ນກະຫຼາຍວຽກຫຼາຍງານແດ່ວ່າຊັ້ນເນາະ. ເພິ່ນກະມີແຕ່ງານວຽກງານຫຼອງ ງານບຸນວ່າຊັ້ນເນາະ. ກາບທັກທາຍສະບາຍດີເດີ ມື້ນີ້ພີ່ນ້ອງເອີຍ ພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນເນາະ. ເອົາ ເຂົ້າມາດຳເນີນການເລື່ອງເຮືອນຂອງນ້ອງນ້ຳຫວານເພິ່ນເດີມື້ນີ້ເນາະ. ຍັງອີກແຜ່ນໜຶ່ງນີ້ພີ່ນ້ອງເອີຍເນາະ ໃບ ອີກແຜ່ນໜຶ່ງ ພໍດີຫຸ້ມຫໍ່ທາງເທິງເພິ່ນບາດທີນີ້ເນາະ. ໂຕ ໃສໆ ມາທັກທາຍອີ່ຫຼ້ານ້ອຍເພິ່ນກ່ອນກັບນ້ອງສອງຄົນເນາະ. ເຮີ້ຍ ສະບາຍດີ ສະບາຍດີຢູ່ ສະບາຍດີ. ເອີຍເນາະ ເອົານ້ອງມາຜູກຢູ່ທາງລຸ່ມພີ້ບາດນີ້ເນາະ ມັນເຢັນເນາະ. ໂດຍ. ເພິ່ນເອົາສັງກະສີອີ່ຫຍັງໃສ່ຮຽບຮ້ອຍນີ້ ກໍພາກັນມານອນຢູ່ຕະລຸ່ມຕະລ່າງກໍເຢັນເດ້ບາດນີ້ເນາະ. ໂດຍ. ຝົນຕົກມື້ນັ້ນ ອັນ ຕົກຢູ່ບໍ່ທາງບ້ານເຈົ້າ? ມື້ອັນວານມື້ຊືນນີ້. ໂດຍ ຕົກ. ຕົກຄືບໍ່? ໂດຍ ບໍ່ແຮງ. ຕົກຢູ່ຫາກບໍ່ແຮງເນາະ. ໂດຍ. ເອົາຫຍັງໃຫ້ຊ່າງເພິ່ນກິນມື້ນີ້ ເອົາຫຍັງ? ປາທູ ປາທູ. ໂດຍ. ໂອ້ ຊື້ປາທູບໍ່? ໂດຍ ແມ່ນແຫຼະ. ເວີຍ ເອີ ຫຍັງນີ້ ບໍ່ ບໍ່ແມ່ນຂະໜົມເດີ. ໂດຍ. ບໍ່ແມ່ນຂະໜົມເດ້ນີ້ ຂອງກິນເດີນີ້ເດີ ເນາະ. ເອົາອີ່ຫຼ້າ ເອົາເນາະ. ໂດຍ. ປາເດີ ປາກັບອັນນີ້ເນຍ ເອົາໄວ້ໃຫ້ຊ່າງເພິ່ນກິນ. ໂດຍ. ແລ້ວກະເອັມຮ້ອຍເນາະ ເອັມຮ້ອຍໄວ້ໃຫ້ຊ່າງເດີ ເອັມຮ້ອຍເດີ. ໂດຍ. ອັນນີ້ເຫຼັກຕະປູ ເພິ່ນບໍ່ມີຂາຍ ອັນໂຕແຫວນມັນຊື່ນະ ໂຕອັນຮອງຊື່ໆບໍ່ມີ ກໍເລີຍຊື້ເປັນອັນນີ້ເລີຍ ຊື້ມາສອງຖົງເນາະ. ພໍຢູ່ບໍ່ເນາະ ສອງຖົງ? ໂດຍ. ລອງເບິ່ງກ່ອນພີ່ນ້ອງເອີຍ. ພັກທ່ຽງບໍ່ຊ່າງ? ໂອ້ຍ ສະບາຍດີເດີຊ່າງເດີເນາະ ສະບາຍດີ. ຈັກຄົນມາມື້ນີ້ ສາມສີ່ຄືເກົ່າ. ມັນຍັງບໍ່ພໍຫຼາຍດີບໍ່ ອັນວ່າຫ້ອງເພິ່ນ? ບໍ່ນະ ປະມານສອງຖົງເດ້ ທະຫານ. ຫຼັງນີ້ປະມານຖົງໜຶ່ງກໍ ສອງຖົງຄືຊິພໍຢູ່ເນາະ. ບ່າວຈັນຊື້ມາສອງຖົງ. ນີ້ເດ້ ເອົາເບິ່ງຢູ່ຫັ້ນ ຊື້ມາເປັນອັນນັ້ນເລີຍ ເປັນເຫຼັກຕະປູໂລດ. ເປັນເຫຼັກຕະປູເລີຍ. ແມ່ນ ເລີຍ. ມັນບໍ່ມີ. ຄືກັນ. ອັນນີ້ເດ້ຊ່າງ ອັນນີ້ ອັນ M100 M100 ກ່ອນ. ເອົາ ລອງໃຫ້ຊ່າງເພິ່ນແກະເບິ່ງຢູ່. ເອົາເນາະ. ມັນມີ ມັນກໍໄດ້. ເອົາແບບນີ້ເລີຍເນາະ. ກໍໄດ້. ງ່າຍເລີຍແຫຼະ ເຮົາບໍ່ໄດ້ຈັບໄວ້ ຈັ່ງບໍ່ໄດ້ປະກອບເນາະ. ແລ້ວວຽກແລ້ວງານເບິດແລ້ວບໍ່ ອັນງານດົງງານດອງ? ແມ່ນ. ພີ່ນ້ອງເອີຍເນາະ ຊ່າງເພິ່ນກໍສັກໜ້ອຍນີ້ກໍຫ້ອຍໄປແບກສຽມຈົກເລາະຄັນນາຄືເກົ່າເດ້ນີ້ເນາະ. ເອີ ຝົນຕົກໄປໄດ້ນີ້. ໄວອີ່ຫຼີ ໄວແຮງພີ່ນ້ອງເອີຍເນາະ ເວລານີ້ ຕັດພາບມາຄາວດຽວ ເພາະວ່າຊິເຮັດນາອີກແຫຼະເນາະ. ອັນວ່າອັນຂີ້ຕົມຍັງຢູ່ເລັບມື ຍັງບໍ່ໄດ້ອອກເບິດຢູ່. ໂອ້ ໂພດໂພ. ບໍ່ ມັນຕິດເລີຍບາດນີ້. ເອົາ ມາເບິ່ງກ່ອນພີ່ນ້ອງເອີຍ. ປຶບ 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 ໂອ້ຍເນາະ ເຢັນຈ້ອຍໆບາດນີ້. ອາໂທ້ ເຢັນຈ້ອຍໆ ພີ່ນ້ອງເອີຍເນາະ. ຫຼັງຄົງຫຼັງຄາໃສ່ຫຸ້ມຫໍ່ຮຽບຮ້ອຍນີ້ກໍເຢັນຈ້ອຍໆແລ້ວ. ໃສ່ຕົວອັນຕະເກົ່າມັນໄດ້ປະກອບຕະເກົ່າເນາະ. ໄດ້ປະກອບລູກຢາງຕ່າງຫາກ. ມັນໄດ້ເບິດບາດນີ້ລູກຢາງເນາະ ມື້ນະ. ອັນສອງຖົງນີ້ຊິພໍຢູ່ບໍ່? ພໍ ພໍ. ກະຢູ່ເນາະ ເພາະວ່າອັນນີ້ກະແຜ່ນດຽວ ແລ້ວກະຍັງອັນນັ້ນເລັກນ້ອຍຫັ້ນ ຕົວທາງໜ້າຫັ້ນ. ມື້ນີ້ມື້ອື່ນນະ ມື້ອື່ນກະສຳເລັດແລ້ວນີ້ເນາະ. ເບິ່ງກ່ອນພີ່ນ້ອງ. ຕົວໃດອັນແໜ້ນກວ່າ? ຕົວນີ້ຢາກສັ້ນກວ່າບໍ່? ອໍ ແຕ່ວ່າອັນນັ້ນກໍຖອດອອກຈາກຕົວນີ້ໃສ່ຕົວນັ້ນກໍໄດ້ ແຕ່ວ່າມັນຢ້ານວ່າມັນບໍ່ຍາວ. ມັນບໍ່ພໍ ມັນຍັງຢູ່ດອກ. ໂອ້ຍ ມັນຍັງດຽວເນາະ ຕົວນີ້ມັນກັບຕົວນີ້ໄດ້ ໃສ່ວ່າມັນຄັກ. ຍາວກວ່າກັນໜ້ອຍໜຶ່ງ. ຍາວກວ່າ. ໄດ້ແລ້ວ ຕອກໄດ້ຢູ່ດອກ ເຮົາຕອກໃຫ້ມັນຕອກບໍ່ໄດ້ເວັ້ນໄລຍະເອົາ ຕອກຖີ່ເອົາ ກໍຕອກທຸກຮ່ອງຫັ້ນແຫຼະເນາະ ສັງກະສີພີ່ນ້ອງ ທຸກຮ່ອງເອົາ ຕອກບາຮ່ອງບໍ່ໄດ້ເດ້. ລົມຫົວກຸດຍາມນັ້ນບໍ່ແມ່ນງ່າຍພີ່ນ້ອງ. ປ້າ ມື້ນັ້ນບໍ່ຮອດບໍ່ ບ້ານເຮົາຢູ່ເຊໂປນ ປ້າ ເຮືອນຄົນໄປເທົ່າໃດຫຼັງ. ໂອ້ ບໍ່ມີດອກ ມີ ພາຍຸເຂົ້າມື້ນັ້ນພີ່ນ້ອງເອີຍເນາະ. ອັນນີ້ກໍມື້ນີ້ກໍລົມຈ່ອຍໆເນາະ ເຢັນວອຍໆມື້ນີ້ພີ່ນ້ອງເອີຍ. ນີ້ ຊ່າງເພິ່ນເອົາຂຶ້ນນີ້ໄດ໋ ອັນນີ້ເນາະ ວິທີເພິ່ນເອົາຂຶ້ນນີ້ ເອົາຂຶ້ນທັງນັ້ນເລີຍ ຕັ້ງຂຶ້ນເລີຍ. ກໍແລ້ວກໍເຊືອກດຶງຂຶ້ນ. ໂອ້ ຂຶ້ນກໍຍາກ ລົມແຮງແລ້ວບັດ ເນາະ ມັນລົມແຫຼະ ຢ້ານແຕ່ມັນປິວເດ້ນີ້ເນາະ. ຕ້ອງຂຶ້ນໄປເຕັງນຳກັນຫຼາຍຄົນເດ້ນີ້. ໂອ້ໂຫ ເອົາ ພີ່ນ້ອງເອີຍເນາະ ຫຼັງຈາກຫຼາຍມື້ຫຼາຍວັນ ອັນນີ້ກໍສອງແຜ່ນເນາະ ອັນນີ້ສອງແຜ່ນ ພໍຢູ່ບໍ່ ໄມ້ເຊີລ່າເນາະ? ພໍ ພໍ ພໍເລີຍ. ໃສ່ທັງຂ້າງທັງຂອບ ເບິດຫຼາຍອັນນັ້ນເຕີບ ສີອາຈານຊື້ມາຫ້າຕັບ ຊື້ເຜື່ອໄວ້ເລີຍ. ງາມຢູ່ສີນີ້ກະເນາະ ສີໄມ້ມັງຄຸດ ລຳອຸ້ມທຸມພີ່ນ້ອງເນາະ. ງຽບຢູ່ ຊ່າງເພິ່ນກະໄດ້ ໄມ້ມັນກະຕາມຄົດນັ້ນແຫຼະບາດນີ້ເນາະ. ດຽວພາພີ່ພານ້ອງລົງເບິ່ງຕະລຸ່ມມຸມໄກເບິ່ງກ່ອນ. ອຶບ ອຶບ ນີ້ເດ້ພີ່ນ້ອງເນາະ ເພິ່ນກະ ໃສ່ຂອບຂ້າງສີນ້ຳເງິນ. ຄົມເບີດຄົມຫຍັງກະພໍດີງາມ. ເປັນສີໄມ້ມັງຄຸດກະເຂົ້າກັນດີພີ່ນ້ອງເອີຍ ກັບສັງກະສີສີນ້ຳເງິນ ນ້ຳເງິນເນາະ. ເມື່ອເພິ່ນໃສ່ໂຕນີ້ລົງມາພີ້ແຫຼະ ມັນຈັ່ງຊິເບິ່ງອອກວ່າເປັນຈັ່ງໃດເນາະ. ສ່ວນໂຄງມຸງຫຼັງຄາ ມຸງອັນບັນນຸງບັນໄດນີ້ ແມ່ນມີຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ແຕກຕ່າງກັບເຮືອນຂອງນ້ອງຫົວຫຍອງຢູ່ພີ່ນ້ອງເອີຍເນາະ ເພາະວ່ານ້ອງຫົວຫຍອງນັ້ນບໍ່ມີບັນໄດ ມັນຊິຕົກຖືກບັນໄດເລີຍນະ ສາຍຄາ. ອັນນີ້ວິດພໍດີພໍດີເນາະ. ສຽງແມງຈັກຈັ່ນພີ່ນ້ອງເອີຍ. ໂອ້ ນ້ຳປາເນາະ ສຽງຈີຈາຈີຈາຢູ່. ຂະໜອງສັ່ນເນາະ ລາຍຕາ ຕ້ອງຢູ່ພະແນກຕ່ຳທັງລຸ່ມ ທາງນີ້ພີ່ນ້ອງເອີຍ. ມຸງເດີພີ່ນ້ອງເອີຍ ມື້ນີ້ເນາະ ເຮືອນຂອງນ້ອງນ້ຳຫວານເພິ່ນເນາະ ດຳເນີນການຕໍ່ແລ້ວເນາະ. ທາງພີ່ພອນ ພີ່ຍານິສາ ເພິ່ນກະບອກວ່າສິ້ນເດືອນພີ່ນ້ອງເອີຍເນາະ. ມື້ນີ້ແຫຼະ ມື້ສຸດທ້າຍຂອງເດືອນແລ້ວລະ ເດືອນພີ່ນ້ອງເອີຍເນາະ. ຟັງເບິ່ງມື້ອື່ນ ເຮັດຈັ່ງໃດ ມັນຊິເອົາຂຶ້ນຈັ່ງໃດບາດນີ້? ເຂົາຍັງໄມ່ຂຶ້ນເດ້ ເຂົາຍັງບໍ່ພ້ອມ ເດີ. ໂທ້ ເອົາໄປວານນີ້ເດີ. ຫຍັງ? ຄ້ອນນີ້ຫາໄດ້ ເບິ່ງ ນັ້ນແຫຼະ ໂຮມຢູ່ຫັ້ນແຫຼະ. ເບິ່ງເດີ ເບິ່ງເດີ. ໃສ່ຫຼັງຄານີ້ກໍມີ ຫຼັງຄານີ້ສຳຄັນເດ້ພີ່ນ້ອງເນາະ. ສຳຄັນຢ່າງໃຫຍ່ເລີຍໂຕນີ້ ເພາະວ່າມີຫຼັງຄາທີ່ຊົນແດດຊົນຝົນ ຫຼົບຟ້າ ຫຼົບຝົນ ຫຼົບແດດເນາະ ພີ່ນ້ອງເນາະ. ກະຖືວ່າຢູ່ໄດ້ວ່າຊັ້ນຊະ ມີຫຼັງຄາ. ຖ້າບໍ່ມີຫຼັງຄານີ້ ໂອ້ຍ ລຳບາກ. ເອົາຫຼັງຄາກ່ອນ ເຮືອນຫຼັງນີ້ ພີ່ນ້ອງເອີຍເນາະ. ເມື່ອກ່ອນຊ່າງເພິ່ນວາງແຜນໄວ້ວ່າຊິເອົາແອ້ມກ່ອນ ທີນີ້ມັນບໍ່ໄດ້ ພີ່ນ້ອງເນາະ. ເດີ ຄາຕົ້ນໝາກງິ້ວບາດນີ້ ຈັ່ງໃດ ບາດມືເດີ. 7 ແມັດກວ່າ ເກືອບ 8 ແມັດ ພີ່ນ້ອງເອີຍ ຄວາມຍາວເນາະ. ເດີ ລົມຊ້ຳ. ສາມຄົນຄືນັ່ງຢູ່ເນາະ ທາງນັ້ນເນາະ ມັນລົມແຮງເດ້. ວ້າຍ ຂໍໂທດຂໍອະໄພ. ຮຽບຮ້ອຍເນາະ ແຜ່ນຍາວເບິດແລ້ວພີ່ນ້ອງເອີຍເນາະ. ຍັງແຕ່ໂຕສັ້ນມັນງ່າຍຢູ່ດອກບາດນີ້ ໂຕມຸມຂ້າງໜ້າ. ໂອ້ ໂທ້ ປ່ອຍພຸ້ນ ປ່ອຍເຂົ້າໃນພຸ້ນ ແລ້ວແກະອອກມາ ແຕ່ຄວາມຍາວບັດ ມີໝໍ້ເຈາະບໍ່? ວ່າຊິຂຶ້ນເບິ່ງນຳຢູ່ພີ່ນ້ອງເອີຍເນາະ. ລົມຢາກແຮງໆແດ່ ບໍ່ກ້າຂຶ້ນມື້ນີ້. ແຜ່ນສຸດທ້າຍນີ້ຍາກໆເດ້ພີ່ນ້ອງເອີຍ ເຮົາຕ້ອງໄດ້ເຂົ້າໄປຢຽບສັງກະສີພີ້ບາດເນາະ ແຜ່ນ ເຢັນຈ້ອຍໆ ບາດນີ້ພີ່ນ້ອງເອີຍເນາະ. ທາງພຸ້ນຊິມີໜ້າຕ່າງ ໜຶ່ງ ສອງ ສາມ ຫ້າເນາະ ປະຕູເພິ່ງຢ້ຽມຫ້າປ່ອງພີ່ນ້ອງເອີຍ. ທາງຫຼັງພີ້ແມ່ນບໍ່ໄດ້ໃສ່ເບິດເລີຍເນາະ ທາງບໍ່ຈັນໃສ່ປິດໄປເລີຍທາງ ເພາະວ່າຢູ່ຫຼັງບ້ານເດ້ ຫຼັງບ້ານ ເພາະວ່າເຜື່ອລາວເຮັດເຮືອນຄົວອອກພຸ້ນ ແລ້ວກໍມັນຈັ່ງບໍ່ຄວັນຟືນຄວັນໄຟຂຶ້ນມາເນາະ. ໂທ້ ມີນົງມີນັອດເດີ ເຮືອນຫຼັງນີ້ພີ່ນ້ອງເອີຍເນາະ ຈັບນັອດຈັບບໍ່ລ່ອງຢ່າງດີເນາະ ຮັບປະກັນຄວາມປິວ. ມືດອື້ຄືບາດນີ້ພີ່ນ້ອງ ສຳເລັດເນາະ. ຕຶ້ມຕ່ຳເລີຍເນາະ. ເນາະ ກະກ່ອນອື່ນກໍຕ້ອງຂໍຂອບໃຈເດີພີ່ນ້ອງເອີຍເນາະ ທາງແມ່ເນາະ ແມ່ວາດສະໜາ ແລ້ວກະອ້າຍແດງ ພີ່ນ້ອງເອີຍເນາະ ທີ່ເພິ່ນຕໍ່ເຕີມສ່ວນທີ່ສຳຄັນເນາະ ເປັນສ່ວນຫຼັງຄາ ມຸງຟ້າມຸງຝົນ ພີ່ນ້ອງເອີຍເນາະ ແດດລົມ ຊັ້ນຊະເນາະ. ກະຂອບຄຸນຂອບຄຸນແມ່ກັບອ້າຍຫຼາຍໆເນາະ. ມື້ນີ້ກະຖືວ່າມາມຸງແລ້ວ ພີ່ນ້ອງເອີຍເນາະ. ແລ້ວຟ້າລົມຝົນຕົກກະພໍໄດ້ຂຶ້ນມາຫຼັບນອນຢູ່ເທິງໆພີ້ກະໄດ້ວ່າຊັ້ນເນາະ. ເອົານັ້ນນີ້ຂັງອອກກ່ອນ ຖ້າມັນບໍ່ທ່ວງບໍ່ທັນເນາະ. ພາວະນາໃຫ້ທາງເຈົ້າພາບເກົ່າເພິ່ນພຸ້ນແຫຼະ ພີ່ນ້ອງເອີຍເນາະ. ເພິ່ນບອກວ່າສິ້ນເດືອນນີ້ເນາະ ເພິ່ນນັດໝາຍກັນໄວ້ ເພິ່ນບອກວ່າລໍນີ້ເດີວ່າຊັ້ນ. ຂໍໂທດຂໍອະໄພເນາະ. ມື້ນີ້ກະມື້ສຸດທ້າຍລະ ພີ່ນ້ອງເອີຍເນາະ ທ້າຍຂອງເດືອນ ອື່ນກະວັນທີ 1 ພີ່ນ້ອງເອີຍເນາະ ຫວຍໄທ. ໂອ້ຍ ເນາະ ໂຊກໝານເດີເອີຍ. ຕັບ ຊ່າງເພິ່ນກໍບໍ່ໄດ້ຍາກເດ້ພີ່ນ້ອງເອີຍເນາະ. ຖ້າວ່າອຸປະກອນຄົບເນາະ ເງິນພ້ອມ ອ້າຍເພິ່ນກໍເຮັດລຶ້ມຕຶ້ມຕັ້ມແປັບດຽວເນາະ. ກໍຖືວ່າເຄິ່ງໜຶ່ງນີ້ໄດ໋ພີ່ນ້ອງເອີຍ ເຮືອນຫຼັງນີ້ກໍໄດ້ກາຍເຄິ່ງນີ້ໄດ໋ເນາະ 70-80% ນີ້ເດ້. ແລ້ວຫຼັງຄານີ້ນະ ໃສ່ແຜ່ນໃສ່ຝາ ໃສ່ໃບປະຕູເນາະ ກະຖານບັນໄດ ນີ້ກໍຖືວ່າສຳເລັດນະ ເຮືອນຫຼັງນີ້ເນາະ. ຖ້າໃຫ້ຊ່າງເພິ່ນຕອກສັງກະສີກ່ອນແປັບໜຶ່ງເນາະພີ່ນ້ອງ. ດຽວເຮົາຊິຈ່າຍຄ່າຊ່າງໃຫ້ເພິ່ນກ່ອນ ເພາະວ່າຊ່າງເພິ່ນສະເພາະເອົາຫຼັງຄານີ້ ວ່າຈັນໃຫ້ອ້າຍເພິ່ນ 5 ລ້ານກ່ອນພີ່ນ້ອງເອີຍເນາະ. ເຮັດ ເພາະວ່າເປັນສ່ວນຂອງທາງອີກເຈົ້າພາບໜຶ່ງພີ່ນ້ອງເອີຍເນາະ. ເພິ່ນເຫັນວ່າຍັງດົນນານແລ້ວ ເພິ່ນຍື່ນມືເຂົ້າມາຊ່ວຍ ເພິ່ນວ່າ ເອົ້າ ຊ່ອຍເຈົ້າພາບເກົ່າ ຊັ້ນພີ່ນ້ອງເອີຍ ຊ່ອຍເຈົ້າພາບເກົ່າເພິ່ນອີກແຮງວ່າຊັ້ນເນາະ. ເອົາສ່ວນຫຼັງຄາເດີວ່າຊັ້ນເນາະ ເອົາສະເພາະ 5 ລ້ານວ່າຊັ້ນພີ່ນ້ອງເອີຍເນາະ. ເນາະ ດີອົກດີໃຈນຳນ້ອງນ້ຳຫວານເພິ່ນມື້ນີ້ກໍໄດ້. ເນາະ ໂອເຄ ເອົາ ສະບາຍດີພໍ່ພີ່ນ້ອງເພິ່ນແດ່ ສະບາຍດີເດີເນາະ ພີ່ນ້ອງເນາະ. ໂອ້ຍ ມື້ນີ້ກະສຽງບໍ່ລືມຕື່ມຕ່ຳແດ່ໜ້ອຍໜຶ່ງເດີເນາະ ເພາະວ່າມຸງຫຼັງຄາໄດ້ຍິນ ກໍເລີຍມານັ່ງຢູ່ຕາລ່າງມື້ນີ້ພີ່ນ້ອງເອີຍເນາະ. ຊົນຟ້າຊົນຝົນຢູ່ນີ້ ກໍຖືວ່າ ໂອ້ຍ ດີໃຈນຳມື້ນີ້ເນາະ. ອີກມື້ອື່ນແລ້ວຢູ່ບໍ່ພໍ່? ແລ້ວຢູ່ ເນາະ ເພາະວ່າຍັງແຕ່ໂຕນີ້ ນີ້ມັນ ເກັບຂອກເກັບ ຊານ້ຳເຫຼັກເດ້. ຊັ້ນກໍແລ້ວແລ້ວດຽວນີ້ເນາະ ແລ້ວ ເຫຼັກຕະປູເບິດພີ່ນ້ອງເອີຍ. ເຫຼັກຕະປູເບິດກໍເລີຍໂຈະກ່ອນ ຊ່າງເພິ່ນກໍໄດ້ ພໍດີລະ ຖ້າກັນວ່າຊັ້ນຊະເນາະ. ແລ້ວແລ້ວ ນີ້ແຫຼະ ເພື່ອບໍ່ເປັນການຄອງຄອຍຖ້າກັນພີ່ນ້ອງເນາະ. ທາງບ່າວຈັນກໍແລ່ນພຸ້ນແລ່ນພີ້ແດ່ ກະຊິຖືໂອກາດນີ້ຈ່າຍຄ່າຊ່າງສະເພາະໃສ່ຫຼັງຄາເລີຍຊະ ວ່າຊັ້ນຊະເນາະ. 5 ລ້ານກີບພີ່ນ້ອງເອີຍເນາະ ເປັນເຈົ້າພາບທາງແມ່ວາດສະໜາເນາະ ແມ່ວາດສະໜາກັບອ້າຍແດງພີ່ນ້ອງເອີຍເນາະ. ເພິ່ນຢູ່ພຸ້ນແຫຼະ ທາງຝັ່ງຕ່າງປະເທດເນາະ ເພິ່ນກໍເປັນຄົນລາວເຮົານີ້ແຫຼະພີ່ນ້ອງເອີຍ. ເພິ່ນເຫັນທາງນ້ອງນ້ຳຫວານກັບແມ່ ເຮືອນຍັງບໍ່ໄປໃສຈັກເທື່ອວ່າຊັ້ນເນາະ ເພິ່ນກໍເລີຍຍື່ນມືມາຊ່ວຍອີກແຮງໜຶ່ງພີ່ນ້ອງເອີຍເນາະ. ມື້ນີ້ເນາະ ໃຫ້ທາງຕູ້ພໍ່ນັບເບິ່ງເດີເນາະ 5 ລ້ານກີບເດີພໍ່ເດີເນາະ. ຂອບໃຈ ຂອບໃຈ. ນັບເບິ່ງກ່ອນເນາະ ເພາະວ່າກົດອອກມາເມື່ອກີ້ນີ້ ຢ້ານວ່າມັນບໍ່ຄົບເນາະ. ເງິນຫຼາຍພີ່ນ້ອງເອີຍ ບ້ານເຮົາເນາະ. ເງິນມັນເປັນໃບກີບ ໃບ 50 ພັນເນາະ 5 ລ້ານນີ້ກໍ ຫ້ວຍ ຕົກຫຼາຍໃບເຕີບເດ້. ນັບເບິ່ງກ່ອນ ນັບເບິ່ງກ່ອນ. ມັນກະຊິຮ່ອນຈາກຕົວເກົ່າລົງອີກ. ທາງເອື້ອຍອາລິສາເພິ່ນກັບພີ່ພອນເພິ່ນ ພີ່ນ້ອງເອີຍເນາະ ເພິ່ນວ່າສິ້ນເດືອນນີ້ແຫຼະ ເພິ່ນຊິເຄຍໃຫ້ມັນສຳເລັດວ່າຊັ້ນເນາະ. ມື້ນີ້ແຫຼະນີ້ພີ່ນ້ອງເອີຍເນາະ. ໂດຍ. ຟັງເບິ່ງມື້ແລງຊິທັກຫາເພິ່ນໃໝ່ອີກເນາະ. ໂດຍ. ຟັງເບິ່ງມື້ອື່ນນີ້ກໍເພິ່ນໝານຖືກເລກລາງວັນທີ 1 ຈັກວ່າເພິ່ນບິນມາຫາໂລດບໍ່ຈັກເນາະ. ໂອ້ຍ ພາວະນາໃຫ້ເພິ່ນບອກຖືກເລກເພິ່ນນີ້ກ່ອນເນາະ. ໂດຍ. ຝັນດີຢູ່ບໍ່ເອື້ອຍ? ບໍ່. ມີແຕ່ຫວາດລະແວງເດ້ ນອນຕູບເນາະ. ໂດຍ. ຮອດ ຫຼັບຮອດບໍ່ມ່ວນພຸ້ນແຫຼະລາວວ່າ. ໂດຍ. ໂອ້ຍ ພີ່ນ້ອງເອີຍ ຖ້າຝົນຕົກ ຝົນຫຍັງກໍແລ່ນມາພີ້ກໍໄດ້ ບາດນີ້ຫຼັງຄາມີແລ້ວເນາະ. ໂດຍ. ອົດລໍຢູ່ກ່ອນເນາະ. ໃສ່ ໂອເຄເນາະ. ອ້າວ ຄົບບາດນີ້ ມາ ສາຊິຂໍຖ່າຍຮູບກ່ອນ. ເອົ້າ ເນາະ ສຳເລັດເນາະພໍ່ເນາະ. ຍັງອີກ 15 ລ້ານນີ້ພີ່ນ້ອງເອີຍເນາະ. ດຽວຂັ້ນຕອນຈັກໜ້ອຍ ດຽວຊິເຂົ້າມາຫາອີກພີ່ນ້ອງເອີຍ. ເຮືອນນ້ອງແມັກໂຄເດ້ ຍັງບໍ່? ຍັງ. ມາເອົາມາພີ້ກ່ອນເນາະ ມາເອົາໂຕນີ້ກ່ອນບໍ່? ແມ່ນແຫຼະ. ອໍ ເນາະ ແລ້ວໂຕນີ້ແຫຼະຊິໄປດຳເນີນໂຕນັ້ນຕໍ່ເນາະ. ແມ່ນແຫຼະ. ມື້ໜຶ່ງກໍແລ້ວດອກເນາະ ຢູ່ຫັ້ນເນາະ. ເພາະວ່ານັອດເຂົາຫາກະຊື້ຂຶ້ນມາເດ້. ບ່າວຊິແລ່ນເຂົ້າໄປຫານ້ອງເພິ່ນຢູ່ເດ້ມື້ນີ້ກໍໄດ້ ພີ່ນ້ອງເອີຍເນາະ. ໄປໂອ້ໄປລົມເບິ່ງກ່ອນວ່າຊິໃຫ້ເທ ຫຼືວ່າຊ່າງຊິຮັບເຮັດຢູ່ບໍ່? ເທອັນວ່າໄປຫາຫ້ອງນ້ຳເພິ່ນນະ. ເຮັດນັ້ນແຫຼະພວກຊ່າງ ແຕ່ວ່າກັນ ມີແຕ່ວ່າ ເຂົາວ່າ ເໝາະສົມແລ້ວກໍເຮັດນັ້ນແຫຼະ ວ່ານັ້ນ. ເຮັດໄດ້ກໍເຮັດເນາະ. ແມ່ນແຫຼະ. ໂດຍ ເພາະວ່າເຮັດລຳອອກມາຮອດຫ້ອງນ້ຳແລ້ວ ແລ້ວພໍເປັນທາງ ເຈົ້າໆ ໃຫ້ລາວຍູ້ ແມ່ນແຫຼະ ລໍ້ມັນຈະງ່າຍວ່າຊັ້ນຊະເນາະ. ໂອ້ຍ ໂດຍ. ເອົາເລີຍ ສ້າງດອງ 2 ປີທີ່ເຮົາກໍເວົ້າແລ້ວກໍຄາດວ່າມື້ຊືນນີ້ ມາເຮັດນີ້ວ່າ ໂດຍ. ເພິ່ນມາໝົດເລີຍວ່າ ເຈົ້າພາບເພິ່ນວ່າ ວັນເຮົາ ວັນເຮົາ ແລ້ວດອງກ່ອນວ່າ. ອັນນີ້ໄດ້ເນາະ ມັນໄດ້ວຽກ ວຽກງານທາງນັ້ນກໍໄດ້ ບັດງານພ້ອມ ບັດຊ່າງກໍມີວຽກຫັ້ນນະ ເນາະ ກໍເຂົ້າໃຈກັນຢູ່ ນີ້ກໍໄດ້ ດອງກໍດອງຄູ່ມື້ ຄູ່ມື້ ຄູ່ມື້ ຄູ່ມື້. ເຮີ້ຍ ເນາະ ເອົ້າ ສາມີແຕ່ວ່າທາງນີ້ແຫຼະ ບັດນີ້ພີ່ນ້ອງເອີຍເນາະ ມື້ອື່ນເນາະ ອັນນີ້ເປັນເງິນຊື້ຂອງຢູ່ຂອງກິນໃຫ້ຊ່າງເພິ່ນມື້ອື່ນເດີເອື້ອຍເດີ ເນາະ. ຊື້ ມື້ນີ້ເອົາຫຍັງໃຫ້ເພິ່ນກິນ? ປາທູ ຜັກຫຍັງໄປຍໍເບົາ ເພິ່ນຍັງກິນເຮືອນນ້ອງໂມມາ. ນີ້ເດ້ ມີປາມີຫຍັງນຳເນາະ ຍໍເພິ່ນໂລດເດີ ບັດສັກໜ້ອຍເດີ. ເອົາອັນນີ້ໄວ້ຊື້ອີກມື້ອື່ນເດີ. ຂອບໃຈເດີ. ໄວ້ຊື້ໃຫ້ຊ່າງເພິ່ນກິນອີກ. ໄວດີລູກ. ເນາະ. ຢ່າຈີກເດີລູກຫຼ້າເດີ. ໄວອີ່ຫຼີ. ເອົາໄວ້ມາ ເອົາໄວ້ ເອົາໄວ້ກ່ອນຫາເດ້ໆ. ເອົາ ຊ່າງ ຂອບໃຈຊ່າງຫຼາຍໆ ຊ່າງເດີ ຂໍຊ່າງຫຼາຍໆ ພີ່ນ້ອງເອີຍເນາະ. ຢູ່ດີມີແຮງ. ດຽວຊິໃຫ້ທາງນ້ອງນ້ຳຫວານກັບແມ່ບາດນີ້ເນາະ ຂອບບຸນຂອບຄຸນທາງແມ່ວາສະໜາເນາະ ກັບອ້າຍແດງ ພີ່ນ້ອງເອີຍເນາະ. ເພິ່ນຕໍ່ເຕີມ ຂອບຄຸນຫຼາຍໆເດີ ພໍ່ແດງກັບແມ່ວາສະໜາ. ຂໍໃຫ້ແມ່ຢູ່ດີມີແຮງເດີ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ. ຂໍໃຫ້ອາຍຸໝັ້ນຂວັນຍືນ ສາທຸ ຕະຫຼອດປອດໄພ ໄປທາງໃດກໍໃຫ້ມີຄົນຮັກຄົນແພງເດີ ສາທຸ. ໂດຍເນາະ ນ້ອງນ້ຳຫວານ. ໂດຍ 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 ຂອບຄຸນ ພໍ່ແດງ ພໍ່ແດງ ກັບແມ່ວາສະໜາ ກັບແມ່ວາສະໜາຫຼາຍໆເດີ ໃຫ້ເພິ່ນມີແຕ່ສຸຂະພາບຮ່າງກາຍແຂງແຮງ ໃຫ້ກະໂລກໄພໄຂ້ເຈັບ ຂໍໃຫ້ແມ່ມາສ່ຳໃດກໍກັບຄືນຫາແມ່ຮ້ອຍເທົ່າພັນເທົ່າເດີກັບພໍ່. ຂໍໃຫ້ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຕະຫຼອດໄປເດີ. ໄປໃສມາໃສກໍຂໍໃຫ້ມີຄົນຮັກຄົນແພງເດີ ສາທຸ. ໂດຍເນາະ ອີ່ຫຼ້າເນາະ. ໂດຍ ດີໃຈເນາະ ບາດນີ້ເນາະ ພໍໄດ້ຊົນຟ້າຊົນຝົນ ຍາມຮ້ອນກໍໄດ້ ພີ່ນ້ອງເອີຍ. ເອົາ ຄ່ອຍເປັນຄ່ອຍໄປເນາະ ພີ່ນ້ອງເນາະ. ໂດຍ ຫຼາຍຄູ່ຫຼາຍຄົນກໍເວົ້າມາຢູ່ວ່າ ໂອ້ຍ ວ່າຊັ້ນເນາະ ນ້ອງນ້ຳຫວານກັບແມ່ນີ້ ຄົນແບບບຸນມາຊ້າແດ່ ວ່າຊັ້ນຊະເນາະ. ໂດຍ ມັນກໍເວົ້າກັນບໍ່ໄດ້ເນາະ ເອື້ອຍເນາະ. ໂດຍ ຄິດວ່າເປັນບຸນຂອງເຮົາ ວ່າຊັ້ນຊະເນາະ. ບຸນເຮົາມາຊ້າ. ບຸນສ່ຳນີ້ກໍເອົາສ່ຳນີ້ ພີ່ນ້ອງເອີຍ. ເຮັດແນວໃດຊັ້ນ ເອື້ອຍເພິ່ນກໍຍັງບໍ່ໄດ້ປະບໍ່ໄດ້ຖິ້ມດອກ ພີ່ນ້ອງເອີຍເນາະ. ເພິ່ນກໍຍັງຊິເຂົ້າມາຕໍ່ເຕີມຈົນໃຫ້ມັນແລ້ວພຸ້ນແຫຼະ ວ່າຊັ້ນເນາະ. ໂດຍ ເພິ່ນກໍສັນຍາຢູ່ເນາະ ແຕ່ວ່າລຸ້ນເບິ່ງມື້ອື່ນເດີ ຊິທັກຫາເພິ່ນໃໝ່. ມື້ນີ້ພາສາວຕາລຳເພິ່ນໄປທາງອື່ນຕໍ່ກ່ອນເນາະ. ໄປ ສະບາຍດີເນາະ. ມື້ອື່ນມາຊິແວະເຂົ້າມາຢ້ຽມເບິ່ງໃໝ່ເດີ ເຮືອນເຈົ້າແລ້ວເນາະ. ໂດຍ ໄປ ພີ່ນ້ອງເອີຍ. ເອົາເນາະ ໂອເຄ ພີ່ນ້ອງເອີຍເນາະ. ສຳລັບຄລິບນີ້ທາງບ່າວຈັນກໍມາດຳເນີນການເລື່ອງຕໍ່ເຕີມເຮືອນຊານໃຫ້ນ້ອງນ້ຳຫວານເພິ່ນເນາະ. ອີກມື້ນີ້ມື້ອື່ນໜ້າຊິສຳເລັດເດີ ບາດນີ້ ພີ່ນ້ອງເອີຍເນາະ. ເຮັດຕອງຢອງຢູ່ ພີ່ນ້ອງເອີຍ ຂາດແຕ່ຝາ ບາດນີ້ ພີ່ນ້ອງເອີຍເນາະ. ຝານີ້ກໍຊິຕົກຢູ່ປະມານ 100 ກວ່າເນາະ ປະມານ 130 ແຜ່ນພຸ້ນແຫຼະ ພີ່ນ້ອງເອີຍ. ຊາທີ່ບ່າວຈັນເຄີຍເຮັດເນາະ ປະມານ 100 ກວ່ານະ 120 ນີ້ແຫຼະ ພີ່ນ້ອງເອີຍເນາະ. ເພາະວ່າມັນກໍບໍ່ໄດ້ໃສ່ເບິດເດ້ ທາງນີ້ ມີແຕ່ໃສ່ແຕ່ໂຕບ້ານກັບເຮັດຫ້ອງ ຫ້ອງດຽວເນາະ. ກໍຊິປະມານ 100 ນີ້ແຫຼະ ພີ່ນ້ອງເອີຍ. ຕີເບິ່ງກ່ອນເນາະ ປະມານ 100 ແຜ່ນ ແຜ່ນລະ 190 ບາດ ພີ່ນ້ອງເອີຍເນາະ ເປັນເງິນບາດ. ເອົາ ຈັ່ງໃດກໍມື້ນີ້ທາງບ່າວຈັນເນາະ ຂໍຂອບບຸນຂອບພະຄຸນທາງແມ່ວາສະໜາ ແລະ ອ້າຍແດງເດີ ພີ່ນ້ອງເດີເນາະ ທີ່ຊົດຊ່ວຍຕໍ່ເຕີມຫຼັງຄາໃຫ້ທາງນ້ອງນ້ຳຫວານເພິ່ນເນາະ ພໍໄດ້ຊົນຟ້າຊົນຝົນ. ຂໍໃຫ້ແມ່ກັບເອື້ອຍ ຂໍໃຫ້ແມ່ກັບອ້າຍເນາະ ພີ່ນ້ອງເນາະ ຈົ່ງມີແຕ່ຄວາມສຸກເດີເນາະ ສຸກທາງກາຍທາງໃຈເດີອ້າຍເດີເນາະ ຮົ່ມເຢັນໃນກາຍເນາະ ຊິໄປທາງໃດກໍມີແຕ່ຄວາມປັກຊຸ່ມຊຸ່ມເຢັນເນາະ ບໍ່ໃຫ້ຂ້ອງບໍ່ໃຫ້ຄາເນາະ ຂໍໃຫ້ມີແຕ່ອາຍຸໝັ້ນຂວັນຍືນເນາະ ຢູ່ດີມີແຮງຕະຫຼອດປີ ແລະ ຕະຫຼອດໄປ ພີ່ນ້ອງ. ສຳລັບຄລິບນີ້ເນາະ ບ່າວຈັນຂໍໂຕກ່ອນ ພີ່ນ້ອງເອີຍ ພໍ້ກັນໃໝ່ອີກຄລິບໜ້າແລ້ວກັນເນາະ. ຄລິບນີ້ສະບາຍດີ ສະຫວັດດີເບິດສູ່ຄູ່ສູ່ຄົນເດີ ເຈີກັນໃໝ່ເນາະ. ໄປ ພີ່ນ້ອງ.